ກາບທັກທາຍສະບາຍດີຕອນເຊົ້າໆທຸກຄົນ. ຄືຫຼັງຈາກແລ້ວວຽກແລ້ວງານນະ ນາຍພານເອງກະໄດ້ມີໂອກາດເດີນປ່າ, ແຕ່ວ່າໄປຮອບນີ້ນີ້ ເຮົາບໍ່ໄດ້ໄປກັບທີມງານ ເພາະວ່າທີມງານເຮົານີ້ຄາ, ກະເລີຍເດີນທາງສອງຄົນ ຄືພານເດືອນນະ. ກະພໍດີຂວບປີໜຶ່ງທີ່ວ່ານາຍພານກັບພານເດືອນໄດ້ເດີນທາງຮ່ວມກັນ, ນີ້ກະເປັນຖ້ຽວທີສອງ. ເຮົາໄປຮອບນີ້ໄປສອງຄົນ ແລ້ວກະພ້ອມກັບນ້ອງໝາ ກະຄືດ່ວນເປ ແລ້ວກະອາລັນ. ມີແຕ່ຝາກ FC ທຸກໆຄົນ ລໍຕິດຕາມຮັບເບິ່ງຮັບຊົມວ່າເຮົາໄປໃນຖ້ຽວນີ້ຊິໝານຫຼືບໍ່ໝານ ກະລຸ້ນໆໄປນຳກັນ. ດ່ວນເປ ມາ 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 ອາລັນ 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 ພຸ້ນ ນີ້ໝໍດ່ວນເປ ເພາະວ່ານາຍພານອອກເມືອນາແລ້ວ ເພິ່ນເຂົ້າມານຳນະ. ຫຼັກໆແລ້ວກະເຮົາຢາກເອົາເພິ່ນໄປຫັ້ນແຫຼະ ໄປຝຶກໄປແອບ ໄປເບິ່ງ ໄປເປັນໝູ່ເປັນຫຍັງ ມັນກະຊິບໍ່ເຫງົາ, ໄປສອງຄົນກະຊິງຽບໆ. ແຕ່ວ່າພານໃຫຍ່ນີ້ເພິ່ນຂຶ້ນໄປປະມານ 3-4 ມື້ ນາຍພານບໍ່ໄດ້ຂຶ້ນນະ ເພາະວ່າຄາຕົກກ້າ ແລະບັດນີ້ແລ້ວ ເຮົາກະເລີຍໄດ້ເດີນ. ຕອນນີ້ກະຍັງບໍ່ທັນວິດຫຼັງພູຢູ່. ນີ້ຄືລົດຄູ່ໃຈເຮົາ ຊິເອົາຂຶ້ນພາກັນພຸ້ນແຫຼະ. ຈຸດໝາຍປາຍທາງກະຄືຖຽງນານ້ອຍເຮົາ. ນີ້ ເສື້ອນີ້ເອົາອອກເບິດ.